ເອື້ອຍສັ້ນນະ ລາວມັກດູແລຕົວເອງເນາະ ແບບວ່າມີອີ່ຫຍັງແບບວ່າມັກບຳລຸງ ຄົງແບບວ່າໃຫ້ເລື່ອງແບບວ່າດີໃນຮ່າງກາຍຫຍັງຊີ້ ແຕ່ວ່າຄຸນພໍ່ນະບໍ່ຄ່ອຍມັກອັນນັ້ນ ເພາະວ່າເຮັດວຽກໜັກເກີນໄປເນາະ ອີ່ຫຍັງຊີ້ນະ. ແຕ່ວ່າແມ່ເພິ່ນເປັນຄົນທີ່ແບບວ່າ ເອື້ອຍສັ້ນນີ້ລາວເປັນຄົນທີ່ຄ້າຂາຍ ແລ້ວກະຮັບລູກຄ້າ ຕ້ອງແຕ່ງໂຕແບບວ່າຕ້ອງຍິ້ມແກ້ມອີ່ຫຍັງອອກມາແນວນີ້. ມີຄວາມຄິດວ່າ ຄືລູກເພິ່ນຜູ້ໜຶ່ງເນາະ ເພິ່ນກໍມີລູກສາວສ່ຳນີ້ ກໍມີເອື້ອຍມົດສ່ຳນີ້ເຂົ້າມາຢູ່ໃນຊີວິດເພິ່ນ ເພິ່ນຮັກແພງແບບວ່າ ຮັກແພງແບບວ່າເອື້ອຍເປັນຫຍັງມາເພິ່ນຊ່ວຍເຫຼືອຄືກັນເນາະ. ໂອ້ ມີນ້ຳປອກນ້ຳປັ່ນບໍ່ເນາະ? ອ້າຍເອີຍ ສົມໃຈຂ້ອຍບໍ່? ເອີ ສາວຫຼ້າ ເອົາຝາກເອື້ອຍກໍໄດ້ແລ້ວເນາະ. ເອີ ສາວຫຼ້າ ສາວ ອີຫຍັງອັນນີ້ຫະ? ນົມໜຽວ. ອໍ ໜຽວສົມຊື່ອີ່ຫຼີເດ້. ຄັກໜຽວນີ້ ເຄີຍກິນຢູ່ບໍ່ເຈົ້າ? ບໍ່ ເຄີຍກິນ. ຄົນທີ່ແບບວ່າໃຫ້ໂອກາດ ໃຫ້ຄວາມສຶກສາ ໃຫ້ຄວາມແບບວ່າການທຳມາຫາກິນ ເພິ່ນແນະນຳມາກໍຄືເອື້ອຍຜູ້ນີ້ເນາະ ເອື້ອຍສັ້ນຜູ້ນີ້ເນາະ ໃນຕະຫຼາດ ຄວາມຮູ້ເນາະ ກໍພໍໄດ້ວ່າ ຄັນມີຂັນດອກໄມ້ຊິມາກາບຕີນ ເອີ ໂດຍ ກໍໄດ້. ເປີດພາບຂຶ້ນມາເນາະພີ່ນ້ອງ ຍັງຢູ່ໃນຕະຫຼາດຄືເກົ່າເດີພີ່ນ້ອງເດີເນາະ. ຕອນນີ້ກະທາງສາວມຸກດາກຳລັງຊິຍ່າງຂຶ້ນມາອີກຮ້ານໜຶ່ງເນາະພີ່ນ້ອງເນາະ ຫຼືວ່າຮ້ານຂາຍນ້ຳ ຂາຍກາຟົງກາເຟຫັ້ນແຫຼະພີ່ນ້ອງເອີຍເນາະ. ພໍດີທາງເອື້ອຍມົດເພິ່ນມານັບຖືຮັກແພງຢູ່ໃນນີ້ເນາະພີ່ນ້ອງເນາະ. ເພິ່ນກໍເລີຍວ່າໃຫ້ມາຖ່າຍທຳໃຫ້ແດ່ ເພິ່ນວ່າເນາະ ມາຫຼິ້ນມາຫົວເນາະ ເປັນທາງເອື້ອຍຮັກເພິ່ນບໍ່ ຫຼືວ່າແນວໃດພີ່ນ້ອງເອີຍ. ໄປ ດຽວທາງເຮົາກໍຊິໄດ້ເຂົ້າໄປ. ຢູ່ທາງໃດ ທາງເອື້ອຍມົດເພິ່ນເດ້? ອໍ ໂດຍ ສະບາຍດີ. ເອົາ ສະບາຍດີເດີທາງເອື້ອຍເດີ. ໂດຍ ໂດຍ ສະບາຍດີລະ ອັນນັ້ນ ໂອ້ຍ ນັ່ງໆ ກະນັ່ງເລີຍນະ. ເອີ ແນວໃດກໍໄດ້ດອກ. ເອີ ສະບາຍດີ. ໂດຍ ວ້າ ເປັນຈັ່ງໃດມາຈັ່ງໃດໄດ້ມາພໍ້ກັນ? ໂດຍ ມາຫາເອື້ອຍ ມາປຶກສາເອື້ອຍແຫຼະ. ໂອ້ຍ ບໍ່ເປັນຫຍັງດອກ ກົ້ນຄືອັນນີ້ນະ. ເອີ ເພາະວ່າຢູ່ໃນນີ້ກະເປັນທາງລົງອັນນ່າຕະຫຼາດພີ່ນ້ອງເນາະ ເປັນຕະຫຼາດເຊົ້າເນາະ ທາງເອື້ອຍເພິ່ນຄິວລົດ ລົດໄຖພີ່ນ້ອງເອີຍ ຕັ້ງຢູ່ບ່ອນທາງລົງເລີຍເນາະ. ເອີ ເປັນຂາຍອັນປະເພດມີແຕ່ນ້ຳບໍ່ເອື້ອຍ? ຂາຍນ້ຳໃນຕູ້ ບາງຢ່າງແຫຼະ ກາເຟ ນົມ ນົມຂຽວ ນ້ຳປັ່ນ. ອໍ ຖືວ່ານ້ຳນີ້ຄົບເບິດເລີຍເນາະ. ກໍກິນປະຈຳຢູ່ ເພາະວ່າເຄີຍມາ ເວລາມາຕະຫຼາດກະ ເອີ ແຊບເດ້ ສີມືຫະ. ແຊບບໍ່? ແຊບ. ນີ້ກໍວ່າຊິ ໂດຍ ແລ້ວກໍເປັນຫວັດເຮັດຫຍັງກະ ຖືວ່າເປີດມາແຕ່ດົນແລ້ວບໍ່ເອື້ອຍ ດຽວນີ້? 5 ປີແລ້ວນະ. ໂອ້ ດົນເຕີບເນາະ. ຫຼືວ່າຕັ້ງຖານເປີດຮ້ານມາ ຄືແມ່ນຢູ່ຈຸດນີ້ຈຸດເກົ່າເລີຍບໍ່? ເລີຍ. ກໍຖືວ່າເໝາະເຈາະເລີຍເນາະ ເປັນທາງຂຶ້ນທາງລົງຫັ້ນນະ. ທີແລກຫາກະເປື້ອນໄດ້ຢູ່ນີ້. ແມ່ນບໍ່? ເປື້ອນ ມັນເປັນຕົມ ມັນຫຍັງ ເຂົ້າມາຢູ່ແລ້ວເຮົາກະອະນາໄມລ້າງ ເຮົາເຮັດມາຕັ້ງຕູບແຕ່ກີ້ ທີແລກເລີຍຕັ້ງຕູບນ້ອຍໆ. ຕູບມີແຕ່ຫຼັງຄາເດ້. ນາງມົດຍັງບໍ່ໄດ້ມາຫາເອື້ອຍສັ້ນເນາະ. ແມ່ນ ນາງມົດກະມາ ແລ້ວກະຫາຮັບຈ້າງ ຂາຍເຄື່ອງຂາຍຂອງແຖວຕະຫຼາດນີ້ແຫຼະ. ໂອ້ ຈະໄດ້ມາພໍ້ກັນມື້ນີ້ບໍ່? ເອີ ເປັນແມ່ກະແມ່ນ ເປັນເອື້ອຍຮັກກະແມ່ນ ເປັນແມ່ທີ່ສຸດກະແມ່ນ. ບອກເຮົາ ສອນເຮົາ ຮ້າຍ. ໂອ້ ເພິ່ນກໍບໍ່ຊາ ເພິ່ນກໍມັກຮ້າຍ. ບອກເຮົາແຫຼະ ເຮັດແນວໃດ. ໂດຍ ໃຜຈ້າງຫຍັງກໍຮັບຈ້າງໄປ ບອກເພິ່ນກໍໄປຫາຮັບຈ້າງ ຮັບຈ້າງຂາຍເສື້ອຜອກເສື້ອຜ້າ ບອກໃຫ້ເຮັດກໍໄປ. ກໍຫຼິ້ນແຕ່ທີ່ຕະຫຼາດນີ້ແຫຼະ. ໂອ້ ເພິ່ນກໍມາຫາຢູ່ຫາກິນແຖວຕະຫຼາດນີ້ແຫຼະ. ໂອ້ ທີແລກກໍບໍ່ຮູ້ຈັກກັນດອກ ເລີຍບັດນີ້ສ້າງຮັກສ້າງແພງກັນເນາະ. ໂອ້ ຫຼາຍປີແລ້ວ. 5-6 ປີແລ້ວ ຈະເອື້ອຍລົງມານີ້. ໂອ້ ຄືວ່າຮູ້ຈັກກັນນີ້ ແລ່ນແຊ່ນ້ຳ ນ້ຳຫົວສອກຫົວເສືອ ແມ່ນຫຍັງ ແລ່ນນ້ຳສົ້ມນ້ຳຫວານແຖວນັ້ນແຫຼະ. ໂອ້ ນ້ອງສາວຢ້ານບໍ່ງາມ. ທາງເອື້ອຍເປັນຄົນຢູ່ໃນເຊໂນນີ້ບໍ່? ຄົນເຊໂນ ພື້ນຖານຄົນເຊໂນເອງ. ໂອ້ ໄປ ອັນເອື້ອຍຢູ່ບ້ານຈະເລີນສຸກ. ໂອ້ ຢູ່ພຸ້ນ ແຖວ ມ.109. ເອີ ກໍສະບາຍຊິໂນເຮົາແຫຼະເນາະ ຢູ່ເຂດນີ້. ຕະຫຼາດແລງກໍໄດ້ຂາຍບໍ່? ຕະຫຼາດແລງເອື້ອຍບໍ່ໄດ້ໄປ ເອື້ອຍຢູ່ແຕ່ຕະຫຼາດເຊົ້າ. ໂອ້ ຕະຫຼາດແລງບໍ່ໄດ້ໄປຈັກເທື່ອ. ເຮັດເມືອແລ້ວກໍ ຈາກນັ້ນ ບໍ່ມີຜູ້ຊ່ອຍ ແລ້ວກໍມັນເຄື່ອນຍາກ ມັນຍາກເດ້ ຈັກໂຕ ຈັກຈອກ ຈັກຫຍັງ ມັນຍາກຂາຍແບບນີ້ ໄປໆມາໆເນາະ. ແມ່ນ ຄືເວົ້າຫັ້ນແຫຼະ ບໍ່ລຸງພຸງພົວແຫຼະ ທ່ຽວອີກກໍບໍ່ມີເດ້. ແຕ່ວ່າມີລົດກໍໄປຢູ່. ນົມປ່ຽວກໍຂາຍນະຄະ. ໂອ້ ມີອາຫານເຈສັນ. ແຕ່ວ່າຂາຍນ້ຳນີ້ຈະເກືອບຄົບທຸກຢ່າງພຸ້ນແຫຼະເນາະ. ປ້າ ຜູ້ສາວຊ້ຳຈັກຂາຍນ້ຳນະ? ລູກສາວລະ. ໂອ້ ນາງ ນາງ ສະບາຍດີແດ່ລູກ. ສະບາຍດີແດ່ລູກ. ໂອ້ຍ ຢ່າເພິ່ນອາຍ ຕາມພາສາຜູ້ສາວເນາະ. ສ່ວນຫຼາຍຜູ້ສາວເພິ່ນກໍຢາກອາຍໆກ້ອງຫັ້ນແຫຼະ. ຮຽນຈົບ ມ.7 ປີນີ້ ໂອ້ ແລ້ວກໍແມ່ບໍ່ມີທຶນມີຮອນສົ່ງຕໍ່ ແລ້ວກໍຂາຍເຄື່ອງນຳແມ່ກ່ອນ. ເພາະວ່າຊ່ວງນີ້ກໍເປັນຫວັດ ບໍ່ຄ່ອຍສະບາຍ ມີແຕ່ລູກສາວຂາຍ. ອາກາດມັນປ່ຽນເນາະ ປ່ຽນໄປຕາມອາກາດ. 4 ເດືອນແລ້ວ. ວ່າ ແບບພູມແພ້ ເປັນຫຍັງຄືວ່າຍັງບໍ່ເຊົາເລີຍເນາະ? ກິນຢາຕະຫຼອດເດ້ຫະ ຢາຫາຈົນວ່າບໍ່ຮູ້ແນວຊິກິນແລ້ວ. ເພາະວ່າເອື້ອຍສັນນະ ລາວມັກດູແລຕົວເອງເນາະ ແບບວ່າມີອີ່ຫຍັງແບບວ່າມັກບຳລຸງ ຂອງແບບວ່າໃຫ້ເລື່ອງແບບວ່າດີໃນຮ່າງກາຍຫຍັງຊີ້ ແຕ່ວ່າຄຸນພໍ່ນະບໍ່ຄ່ອຍມັກອັນນັ້ນ ເພາະວ່າເຮັດວຽກໜັກເກີນໄປເນາະ ອີ່ຫຍັງຊີ້ນະ. ແຕ່ວ່າແມ່ເພິ່ນເປັນຄົນທີ່ແບບວ່າ ເອື້ອຍສັນນີ້ລາວເປັນຄົນທີ່ຄ້າຂາຍ ແລ້ວກະຮັບລູກຄ້າ ຕ້ອງແຕ່ງໂຕແບບວ່າຕ້ອງຍິ້ມແກ້ມອີ່ຫຍັງອອກມາແນວນີ້ ກະຮັບລູກຄ້າຢ່າງດີຫຍັງ. ແຕ່ລາວກໍສູ້ ລາວກໍມີລູກ ແຕ່ກໍມາສອນເອື້ອຍມົດນີ້ກໍ ອູ້ ເອື້ອຍມົດນີ້ກໍເປັນຄົນບໍ່ເອົາໃສ ມາຂາຍເສື້ອຜ້າດ່າແດ່. ໂອ້ ສອນໃນວິທີການຂາຍເນາະ. ແບບວ່າທຳມະຊາດ ແບບວ່າພື້ນບ້ານ ແບບວ່າເອື້ອຍນ້ອງຮັກກັນ ເພິ່ນກໍເປັນແມ່ຜູ້ໜຶ່ງ ແລ້ວກໍເປັນເອື້ອຍຮັກຜູ້ໜຶ່ງ ເປັນແມ່ທີ່ແບບວ່າຜູ້ໜຶ່ງນະ. ແບບວ່າເພິ່ນສອນໄດ້ ບອກໄດ້ ເພາະວ່າບໍ່ມີຜູ້ໃດຊິມາເຂົ້າໃຈເອື້ອຍມົດດອກເນາະ. ແຕ່ເພິ່ນນະເຂົ້າໃຈທຸກສິ່ງທຸກຢ່າງ. ເອື້ອຍສັນ ອ້າວ ຕົກໃຈ ສັນນ້ຳຂາຍ. ໄດ້ແຫຼະ. ສະຫວັດດີໜ້າກ້ອງແດ່ ແປັບດຽວເນາະ. ບໍ່ເປັນຫຍັງດອກເນາະ ຜູ້ສາວເພິ່ນນະ. ກໍຖືວ່າເອື້ອຍນີ້ຍັງມີຄວາມໂຊກດີ ແລະ ຍັງມີຄົນທີ່ວ່າເຂົ້າໃຈ ແລ້ວກໍໃຫ້ຄຳແນະນຳ ແລ້ວກໍປຶກສາເນາະ. ຄັນຜູ້ບາງຄົນນີ້ເຂົາ ໂອ້ຍ ແຮ່ງບໍ່ສົນນະ. ໄດ້ແຕ່ເວົ້າແຕ່ບອກຫັ້ນແຫຼະ ເລື່ອງເງິນຄຳຄຳແກ້ວນີ້ກະບໍ່ມີ ກໍມີແຕ່ບອກແຕ່ສອນເອົາ. ບອກກະ ບອກບໍ່ສອນ ແມ່ນຢູ່ ນອນບໍ່ໄດ້ກະຊິບີບຂາ ແຕ່ບາງຄົນກະຄືເວົ້າຫັ້ນແຫຼະເນາະ ເຂົາບໍ່ຢາກຕຳຕິຕຳໄຕ້ໃດ ຄັນບໍ່ອີ່ຫຼີລະ ບໍ່ແມ່ນຍາດຕິພີ່ນ້ອງນະແຮງແລ້ວ. ໂດຍ. ອັນນີ້ຫັ້ນຖືວ່າຍັງມີຄວາມໂຊກດີເດ້ ທາງເອື້ອຍເນາະ ຍັງວ່າ ຫາກເຮົາດ່າແບບພາສາພື້ນບ້ານກະ ອີຫ່າມຶງເອີຍ ເຮັດດີແດ່ ເຮັດຊົ່ວຫຼາຍ ໃຫ້ໄປໄດ້ດີ. ເຖິງເພິ່ນຊິດ່າກໍດ່າແບບມີສີຮັກເນາະ ໂດຍ ບໍ່ແມ່ນຊິວ່າດ່າແບບດ່າເຈັບດ່າຈຳ ໃຫ້ຜູ້ໃຫຍ່ເພິ່ນຟັງແບບ ມີຄວາມທີ່ແບບວ່າເພິ່ນມີຄວາມຄິດວ່າ ຄືລູກເພິ່ນຜູ້ໜຶ່ງເນາະ ເພິ່ນກໍມີລູກສາວສ່ຳນີ້ ກໍມີເອື້ອຍມົດສ່ຳນີ້ ເຂົ້າມາຢູ່ໃນຊີວິດເພິ່ນ ເພິ່ນຮັກແພງແບບວ່າ ຮັກແພງແບບວ່າເອື້ອຍເປັນຫຍັງມາເພິ່ນຊ່ວຍເຫຼືອ. ຄືມື້ນັ້ນກໍສະບາຍດີ ສະບາຍດີ ໂດຍ ສະບາຍດີ ໂດຍ ເອື້ອຍກັບນ້ອງ. ຮະ? ເອື້ອຍກັບນ້ອງ ເອື້ອຍກັບນ້ອງ. ເປັນແມ່ ເປັນອັນເອື້ອຍຮັກແພງຜູ້ໜຶ່ງ ແລ້ວກໍເປັນແມ່ຜູ້ໜຶ່ງອະ ຊ່ອຍແບບວ່າ ເປັນທຸກຢ່າງໃຫ້ນະເນາະ. ໂດຍ ເປັນທຸກຢ່າງໃຫ້ ເພາະວ່າເຮົາ ເອື້ອຍມົດນະ ຈາກພໍ່ແລະແມ່ມາ ກໍຄືມີເອື້ອຍຜູ້ໜຶ່ງເນາະ ທີ່ມາ ຄົນທີ່ແບບວ່າໃສ່ໃຈເຮົາ ແລ້ວກໍດູແລເຮົາ ແບບວ່າໃສ່ໃຈດ້ວຍຄວາມໝາຍ ກໍຄືມີແຕ່ເອື້ອຍຜູ້ນີ້ ມີແຕ່ເອື້ອຍສັ້ນ. ອັນນັ້ນກໍມີແຕ່ບອກວ່າໃຫ້ໄປຫາຮັບຈອບຮັບຈ້າງເດີ ຫາກິນຢູ່ ໂດຍ ໄປຈ້າງຫຍັງກໍເຮັດ. ໂດຍ. ເວລາວ່າຕື່ນເຊົ້າມາ ມາຕະຫຼາດເນາະ ມາລັດເຄື່ອງລັດຂອງ ມີຫຍັງກໍຊື້ອັນນັ້ນ ສົມມຸດມີຜັກມີຫຍັງ ເຮົາກໍຊື້ຜັກ ມີອັນນັ້ນອັນນີ້ ເຮົາຈັບຕະຫຼາດ ເຮົາກໍໄດ້ຕອນເຊົ້າ ແຕ່ວ່າເຮົາກໍມາແຕ່ເຊົ້າ ຜັກສົດເບື້ອງນັ້ນ ແລ້ວທີ່ມີບ້ານນອກມາ ເຮົາກໍລັດຊື້ຕົວນັ້ນຕົວນີ້ສົ່ງ ຫຼືວ່າຂາຍ ໜ່ວຍສັ່ງອັນບັກເງາະບັກມ່ວງ ຂອງມານຳຖົງສອງສາມສີ່ຫ້າຖົງ ແລ້ວກໍມານັ່ງຂາຍສວຍໆ ເຮົາກໍເລາະໃສ່ຊາເລັງ. ແມ່ນແຫຼະ. ຕອນເຊົ້າກໍບໍ່ຍາກ ໄປທ່ຽວກະເມືອກະພໍໄດ້ຂາຍຢູ່ ແລ້ວກໍຄືຂາຍຕອນເຊົ້າເບື້ອງນອກ. ໃສ່ໜໍ່ແມ່ ລາຂາຍນ້ຳແດ່ລູກ. ກັບຂ້າວຫຼາຍບໍ່? ມີຈັກຫຼາຍບໍ່? ເຈ້ດອຍເດ້ບໍ່ ຢູ່ໃນໃສ? ບໍ່ເປັນຫຍັງ ເພິ່ນຖ່າຍ ມີເອື້ອຍຂາຍເຄື່ອງຂາຍຂອງ ເພິ່ນຖ່າຍໄດ້ ຂາຍເນາະ ປົກກະຕິເນາະ ມາຫາກິນເລື້ອຍໆ ເພິ່ນຖ່າຍນຳ ທາງລູກຄ້າເພິ່ນເຂົ້າພີ່ນ້ອງ ໃຫ້ເພິ່ນໄປເບິ່ງໝາກພ້າວບໍ? ເພິ່ນໄປເບິ່ງໄປຂາຍ ຫຼືວ່າມົດຊິມານັ່ງຂາຍໝາກກ້ຽງມື້ນີ້ບໍ່ນີ້? ນັ່ງແບບສວຍໆ ແບບຍິ້ມຕະຫຼອດເນາະ ລໍຮັບລູກຄ້າ ເພາະວ່າເອື້ອຍ ຮ້ານເອື້ອຍທີ່ຂາຍເສື້ອຜ້າ ນີ້ໃກ້ໆນີ້ ນີ້ ອັນດຽວເຫັນນີ້ ໂອ້ ກ່ອນມາພົບພໍ່ຈ້ອຍ ຮ້ານນີ້ ໂອ້ ຈຸດເລີ່ມຕົ້ນຂອງແມ່ມົດບໍ່ນີ້? ເຄັ່ງນັ້ນເນາະເຮີ້ຍ ບໍ່ໄດ້ຂໍເພິ່ນເນາະເຮີ້ຍ ກໍຄືຊິເປັນວ່າຄືວ່າ ເພິ່ນໃຫ້ຢູ່ບໍ່? ເອື້ອຍສັ້ນຜູ້ນີ້ ຂາຍບໍ່? ເພິ່ນຂາຍບໍ່? ອີມົດຮູ້ບໍ່? ເຄັ່ງນຳມື້ນັ້ນນະ ເພິ່ນໃຫ້ບໍ່ ຫຼືຂາຍ? ອໍ ອັນນັ້ນເພິ່ນ ອັນນີ້ມັນເປັນທາງຫຼັງຂອງຝັ່ງນັ້ນ ແຕ່ສະເພາະເສື້ອຜ້າມາທາງນີ້ ບໍ່ ເວົ້າເຄັ່ງຫັ້ນນະ ເຄັ່ງໝາກໄມ້ເພິ່ນໃຫ້ບໍ່ ຫຼືວ່າຂາຍ? ກະຖາມເພິ່ນເນາະ ອັນນີ້ກະເອື້ອຍມົດກະຍັງບໍ່ຮູ້ເນາະ ຄັນວ່າຂາຍກະຢາກໄດ້ຢູ່ເດ້ ຈັກອັນຈັກໃດ ເນາະ ຫຍັງຖາມບໍ່? ລອງບໍ່? ລອງກະລອງ ຖ່າຍໄປເລື້ອຍໆ ໄປ ເອົາໄປຊະ ໂອ້ ມີຄົນຂາຍບໍ່ ຫຼືວ່າຂາຍ? ໄດ້ມາຖາມເພິ່ນ ເພິ່ນຂາຍ ໂອ້ ເພິ່ນຂາຍແບບໃດຫາເອື້ອຍ? ເຂົ້າກ່ອງໜ້ອຍໜຶ່ງ ຂາຍມີອັນສາມອັນ 20 ສາມອັນ 10 ກໍ ໂອ້ ສາມອັນ 20 ເພິ່ນຂາຍ ມີສາມອັນ 20 ສາມອັນ 10 ເດີເຈ້ເອີຍ ຂາຍໄປຖາມຊື້ ພຸ້ນບໍ່ ແມ່ຄ້າເພິ່ນຢູ່ພຸ້ນບໍ່? ໂອ້ ຊິເອົາບໍ່? ເອົາໄປລອງເບິ່ງ ເອົາເມືອໃສ່ຖ້ວຍໃສ່ບ່ວງໃສ່ຫຍັງກໍວ່າໄປ ເພາະວ່ານີ້ຮ້ານນີ້ເອົາໄປເຄີຍຂາຍເສື້ອຜ້ານະ ເປັນເສື້ອຜ້າມືສອງບໍ່? ແມ່ນໆ ມີຊື່ເອື້ອຍຕາເນາະ ທີ່ຮັບຂອງມາແລ້ວກໍມາຂາຍ ກໍໝົດມານັ່ງຂາຍ ກໍຈັດຮ້ານກັນ ມີຫຍັງອອກມາເບິດຊັ້ນເລີຍ ອັນນີ້ມັນພວກນີ້ ເພາະວ່າເພິ່ນເລີ່ມທີ່ເກັບຮ້ານແລ້ວເນາະ ເພາະວ່າມັນກໍອັນນັ້ນ ມັນຢາກສວຍໆແລ້ວເນາະ ເພາະວ່າເຮົາຊິໄປລົງຕະຫຼາດແລງເນາະ ມື້ນີ້ທາງສາວນວນເພິ່ນສົນໃຈເຄ້ກເນາະ ກໍເລີຍຊິໃຫ້ທາງເອື້ອຍມົດເພິ່ນມາຖາມລອງເບິ່ງ. ສະບາຍດີ ໂດຍ ອັນເຄ້ກຫາຂາຍບໍ່ ຫຼືແບບໃດຫັ້ນເນາະ? ໂອ້ ຂາຍແບບໃດຫະ? ຕົວນ້ອຍ 20 ແບບນີ້ 10 ພັນ. ໂອ້ ເດ້ ໃສ່ຖ້ວຍໃສ່ບ່ວງ ເອົາ ແມ່ບໍ່ຢູ່ຫວາ? 20 ພັນບໍ່? ແມ່ ອັນເທົ່າໃດກໍເຈົ້າວ່າກີ້ນີ້? ຕົວນີ້ 15 ພັນ ເພິ່ນມາລົງຄລິບເດ້ນີ້ ເພິ່ນມາລົງຄລິບ ຖ້າໄດ້ຢູ່ດອກເນາະ. ບໍ່ເປັນຫຍັງ ຂາຍ 15 ພັນ ເຮີ້ຍ ແຕ່ວ່າມັນແຕກກົ້ນນະ ຄັນແບບນີ້ເດ້ຊະ? ແບບນີ້ 10 ພັນ. ເອົາບໍ່ເຮີ້ຍ? ເຈົ້າ 10 ກໍໄດ້ ຄັນໂຕນີ້ມັນມີບໍ່ຫຼາຍໃດ໋. ເອົາລົດໃຫຍ່ມາກ່ອນກວ່າເຮີ້ຍ. ຮະ? ເອົາໃສ່ທາງໜ້າເມືອໂລດແລ້ວ ມັດໃສ່ເຊືອກຟາງເມືອໂລດແລ້ວເນາະ ຄືຊິໄດ້ຢູ່ດອກ. ມັດໃຫ້ກໍໄດ້. ໃສ່ມາເບິ່ງດູ. ໂຕນີ້ມັນໜານີ້ ຄືບໍ່ເອົາໂຕນີ້ໃສ່. ອັນເທົ່າໃດນີ້ນະ? ໄລ່ໃຫ້ 10 ກໍໄດ້. ອໍ ໂອເຄ ດຽວຈັກໜ່ອຍມາເດີ. ໂອເຄ ວ່າດຽວມາຖາມຄ່າວໆໄວ້ເມືອແລ້ວຈັ່ງຄ່ອຍວ່າກັນພີ່ນ້ອງເອີຍ. ເບິ່ງໄປລອງອັນນີ້ກ່ອນພີ່ນ້ອງເນາະ. ອັນນີ້ກໍຈະເປັນອັນຄິວລົດເນາະພີ່ນ້ອງເນາະ ເປັນຄິວລົດ ທາງລົດໄຖລົດໃຫຍ່ເນາະ ທີ່ວ່າໃຜກາຍມາ ມາແວ່ໄດ້ເດີ ທາງຮ້ານເອື້ອຍເພິ່ນເນາະ. ໂດຍ ຖືວ່າຮ້ານເພິ່ນກໍ ເຂົ້າສົດໆເລີຍໄດ໋. ໂດຍ ແບບເປັນຮ້ານທີ່ສຸດທ້າຍເລີຍເນາະ ແບບວ່າອັນລົງມາຈາກຄິວລົດ ພໍດີຂຶ້ນນອນນີ້ເລີຍນະພີ່ນ້ອງນີ້. ຖ້າວ່າທຸກຄົນມາກໍຊິປະມານນີ້ເນາະ ຈະຢູ່ທາງຂວາມື. ນ້ຳພ້າວກັບນ້ຳພ້າວສົດ. ຖົງຈັກໝື່ນນີ້? ລູກສາວ. ໂອ້ ຖົງ 20,000. ລູກສາວງາມນະ ລູກສາວ. ເດີ ຄືກັນ. ໂອ້ ມີນ້ຳປອກນ້ຳປັ່ນບໍ່ເນາະ? ອ້າຍເອີຍ ສົນໃຈຂ້ອຍບໍ່? ສາວຫຼ້າ. ເອົາຝາກເອື້ອຍກໍໄດ້ແລ້ວເນາະ. ສາວຫຼ້າ ສາວລິງລິງ. ນ້ຳມະພ້າວສົດອະ ຢູ່ໃສ? ແຕ່ວ່າ ພວກເພິ່ນຍົກກ້ອນນຳໜ້ານີ້. ມີຄົບເບິດເນາະ ໃນນີ້ກໍ ອໍ ເຫຼົ້າຍາ ແລ້ວລະດອຍ ໜ້ອຍ ແຕ່ວ່າຢາກຄົບເບິດແລ້ວເດ້ນີ້. ເອື້ອຍລົງທຶນໄດ້ແລ້ວ ກໍເລີຍວ່າມາຕິດຕໍ່ໃຫ້ເອື້ອຍມົດນະ ຂາຍແບບວ່າຍັງຊິແບບວ່າ ໂອ້ ກໍໄດ້ນຳເພິ່ນ. ເພາະວ່າເພິ່ນ ຮູ້ຈັກກັນດົນນານແລ້ວບໍ່? 5 ປີແລ້ວ. 5 ປີແລ້ວ ບໍ່ໄດ້ນ້ອຍໆເດ້. ເພາະວ່າເອື້ອຍກໍລົງມານີ້ 5 ປີ. ກໍເປັນແມ່ຜູ້ໜຶ່ງແລ້ວ ແລ້ວກໍເປັນເອື້ອຍຜູ້ໜຶ່ງແລ້ວ. ເຈົ້າ ຮັກຫຼາຍເດ້ ແຕ່ຮັກກໍຊັງແດ່ ເວລາລາວເວົ້າມາກະດ່າລາວແດ່. ດ່າດ້ວຍຄວາມຮັກ. ໂດຍ ດ່າກໍຄືວ່າດ່າຮັກດ່າແພງເນາະ ໃຫ້ຮັກໃຫ້ແພງ. ກໍແຊບໄດ໋ ໂອລ້ຽງກໍມີ ຜູ້ເຖົ້າລຸ້ນເກົ່າກໍໂອລ້ຽງເນາະ. ແມ່ນໆ ໂອລ້ຽງແຊະໂອ. ມີໂອວັນຕິນນຳບໍ່ຫື? ມີບໍ່? ຂາຍໃຫ້ເອື້ອຍໄດ້ເລີຍນະ ເອົາໂອວັນຕິນປົນກາເຟ. ເອົາໃສ່ໃຈເດີ ໃສ່ໃຈເດີ ເອົາໃສ່ໃຈ. ປ້າ ອັນນີ້ມີຫຍັງ ອັນນີ້ຫະ? ນົມໜຽວ. ປ້າ ໜຽວສົມຊື່ອີ່ຫຼີເດ້. ຄັກໜຽວນີ້ ເຄີຍກິນຢູ່ບໍ່ເຈົ້າ? ບໍ່ ເຄີຍກິນ. ຂ້ອຍຢ້ານມັນຕິດຄໍ ຄືຊິຕິດຄໍ. ມັນແບບວ່າລະລາຍໄປນຳນ້ຳແຂງເລີຍນະ ນີ້ນະ. ໂອ້ ເອົາອັນກາເຟໜ້ອຍໜຶ່ງເດີເອື້ອຍເດີ. ຈ້າ ໂດຍ ມາກິນຫຼາຍບໍ່ໄດ້ ໃຈສັ່ນ ເຫັນໜ້າຜູ້ຊາຍແຮງສັ່ນ. ແມ່ເຖົ້າກໍບໍ່ຢາກໄດ້ລູກເຂີຍ ແມ່ເຖົ້າ. ຢາກໄດ້ ຢາກໄດ້ຢູ່. ເອີ ໂອ້ ຈັກປີແລ້ວລູກສາວນະ? 18 ປີນີ້. ອັນນີ້ຈອກຈັກໝື່ນນີ້ລະ? ໂອ້ ຈອກ 20,000. 20,000 ກີບ. 20,000 ຫຼືວ່າ 40 ບາດເນາະ. ໂອ້ ກໍພໍກິນເດ້ເຮີ້ຍ ນົມໜຽວ. ອາດຊິມາລອງລົດຊາດຮ້ານຜູ້ສາວພີ່ນ້ອງເອີຍ. ແຕ່ວ່າກໍກິນຕະຫຼອດຫັ້ນແຫຼະ ຮ້ານເພິ່ນເນາະ. ແມ່ອຸດໜູນເອື້ອຍສັກເດີ ຕະຫຼາດເຊົ້າເຊໂດ. ເອີ ໂດຍ ມາບັດນີ້ຊິໄປໄກ ມາແວ່ຕະຫຼອດແລ້ວບັດນີ້. ເອື້ອຍຮັກຂອງເອື້ອຍໝົດ. ເອື້ອຍສັກໃນຕະຫຼາດເຊໂນ ຂາຍນ້ຳຂາຍທຸກຢ່າງ. ໂດຍ ເປັນໃຫ້ທຸກຢ່າງ. ໂດຍ ສາລະຂາຍຊ່ອຍ ຮຽນຈົບແລ້ວ ຍັງບໍ່ມີທຶນໄປຮຽນຕໍ່. ຈົບ ມ.7 ບໍ່? ຈົບ ມ.7. ໂດຍ ປ້າໂທ້ ໂອ້ ອັນນີ້ຫາຈອກເທົ່າໃດ? ອໍ ຈອກ 15,000 ສາວນວນ ຈອກບັກໃຫຍ່ ຈອກ 15,000. ໂດຍ ມີແລ້ວເອື້ອຍ ກາເຟ ເຮົາກໍຊື້ມາໃຫ້ເພິ່ນເນາະ. ປ້າ ຈອກບັກໃຫຍ່ເລີຍພີ່ນ້ອງເອີຍ ໂອ້ 15,000 ຫຼືວ່າປະມານ 30 ບາດບໍ່? ຮອດບໍ່ເຮີ້ຍ? ປະມານນັ້ນ ປະມານນີ້ເນາະ 30 ບາດ. ແມ່ນແຫຼະ 25 ບາດ. 25 ບໍ່? ປະມານນີ້ເນາະ ຈອກບັກໃຫຍ່. ປ້າໂທ້ ຖືວ່າ ໂອ້ ເພິ່ນມາລີ້ຢູ່ພີ້ນຳເດ້ນີ້ພີ່ນ້ອງເອີຍ ພີ້ເນາະ. ປ້າໂທ້ ມີໝາກໄມ້ປັ່ນອີ່ຫຍັງນຳເນາະ ຖືວ່າຄົບ ຄົບຈົບຫຼາຍສິ່ງຫຼາຍຢ່າງເນາະ. ມາທ່ຽວງາມໆກໍມີທັງຂ້າງນີ້. ເອີ ແນະນຳເບິ່ງ ມານັ່ງຂາຍໝາກກ້ຽງ ເບິ່ງເດີ ຊີມເບິ່ງກ່ອນເດີ. ຂາຍໝາກກ້ຽງໄດ້ບໍ່ ສັນ? ໄດ້ແຫຼະເນາະ ເພິ່ນຂາຍກໍຍັງໄດ້. ຂາຍພວງທະເລ. ເອີ ພວງທະເລ. ເຮົາຈະມາຂາຍອີ່ຫຍັງກໍເປັນຫຍັງ. ແຊບ ແຊບຫຼາຍເນາະ. ອອກມັນໆ ໃສ່ນົມຫຼາຍເນາະ. ແຊບ ຫວານ ຫວານມັນກົມກ່ອມ ໃຫ້ຫວານຊື່ນໃຈເລີຍ. ມັນກໍແຊບດີເດ້ ບໍ່ແມ່ນວ່າຕັ້ງຊົມນຳກ້ອງເດ້ ແຊບ. ຂາຍດີ ບໍ່ໄດ້ມີນ້ຳຕານ ເດ້ ບໍ່ເຄີຍຂາດ. ເອົາ ແມ່ນບໍ່? ເປັນນົມກາເຟກໍ ໝາຍຫາລູກຄ້າພ້ອມ. ບໍ່ມີນ້ຳຕານ ບໍ່ໄດ້ໃສ່ນ້ຳຕານ. ແມ່ນ ແຕ່ວ່າຄວາມຫວານຫາພໍດີແລ້ວ. ບໍ່ເຄີຍຂາດສາຍ. ແບບ ມັນແບບພໍດີກິນເລີຍຫັ້ນນະ. ຂາຍເນາະ ຜູ້ບ່າວກໍມາຊື້ຊ່ອຍແລ້ວ. ເອີ ຫາບ່າວມາຊ່ອຍ. ຫາເງິນຊົມຊາບເດ້ ຫາກໍຮຽນຈົບ ຍັງບໍ່ມີທຶນໄປຕໍ່. ໂອ້ ອັນນີ້ອີ່ຫຍັງເກາະ ນ້ຳແຂງໃສບໍ່ ຫຼືອີ່ຫຍັງ? ນົມເຢັນບໍ່? ນ້ຳແຂງໃສກໍມີ ແຕ່ວ່າ ໂອ້ ອັນນົມໜຽວ. ໂອ້ ນົມໜຽວ ນ້ຳກ້ອນນົມໜຽວເດ້ ຕ້ອງໄດ້ປັ່ນເດ້. ເອີຍ ໝົດຕ້ອງມາຮຽນສູດນຳເອື້ອຍເພິ່ນແລ້ວ. ຊິແຍ່ງອາຊີບເພິ່ນບໍ່ໄດ້ ເພິ່ນແນະນຳໃຫ້ຂາຍແບບວ່າພຸ່ມພວງແລ້ວ. ແຍ່ງອາຊີບກັນບໍ່ໄດ້. ເພິ່ນບໍ່ຢາກຢູ່ເບິດ ເຈົ້າຖາມຜິດແລ້ວ. ຢາກໄປຢາກຫຼອກ. ໂອ້ ເຈົ້າຖາມຜິດຄວາມຜິດແລ້ວ. ອ້າວ ແມ່ນບໍ່? ເອົ້າ ບໍ່ ອັນນີ້ມັນລະອຽດໃດ ແມ່ນບໍ່? ເຮົາໄດ້ໃສ່ໃຈ ໄດ້ເຮັດນຳຢູ່ຕະຫຼອດ. ເອີ ກໍບໍ່ໄດ້ໄດ້ຄືແນວນີ້ແຫຼະ ຂາຍເຄື່ອງນີ້. ຕີຕຳໄຕໄດ້ເນາະ. ແມ່ນ. ເອີ ຊິໄດ້ຫຍັງກໍໄດ້. ຫຼັງຈາກຂາຍແຕ່ນີ້ຫາບ່າຍໆ ຄົນເບິດເນາະ ເຂົ້າໄປຕະຫຼາດຫ້ວຍ ໄປຕະຫຼາດແລງ ເຮົາກໍໄດ້ ໂອ້ຍ ອະນາໄມ ຄືເປັນຈອກ ເປັນຖ້ວຍ ເປັນໂຖ ເປັນໄຖ່ນີ້ເນາະ. ເສື້ອກໍຂາດ ແລ້ວກໍເຮັດເຄື່ອງຂາຍເລີຍ. ເສື້ອກໍຂາດ ໂອ້ຍ ລົງທຶນແຕ່ລະມື້ໃຫ້ແຕ່ລູກສາວບໍ? ຂາຍເຄື່ອງແບບນີ້ເມື່ອຍ. ບໍ່ມີເວລາພັກຜ່ອນເດ້. ໂດຍ ມັນຈະຕີຕຳໄຕ ບໍ່ມີຫຍັງ ແຕ່ວ່າແທ້ຈິງເຮັດຢູ່ຕະຫຼອດ. ເອີ. ລູກຄ້າເບິດ ເຮົາກໍໄດ້ອັນນັ້ນອອກ ອະນາໄມ ສົ່ງນັ້ນສົ່ງນີ້ ເຮົາກໍກວດເບິ່ງເຄືອຂ່າຍເຮົາຍັງບໍ່ ຕົວໃດຍັງ ຕົວໃດເບິດ ຕົວໃດເບິດ ເຮົາກໍໄດ້ເຮັດໄວ້ ໂດຍ ແຊ່ເຢັນໄວ້ ມື້ອື່ນແລ້ວກໍຂາຍແບບນີ້ແຫຼະ. ເບິ່ງແມ່ນຢູ່ ເພາະວ່າເຮົາມານີ້ກໍລູກຄ້າເຂົ້າຕະຫຼອດເລີຍເນາະ. ແລ້ວກໍບໍ່ແປກດອກທີ່ວ່າລູກຄ້ານິຍົມ ເພາະວ່າຮ້ານເພິ່ນແຊບເດ້ພີ່ນ້ອງເອີຍ. ແຊບ. ການທີ່ກຳນົດໃຫ້ເນາະ ວ່າຊັ້ນ 3 ໂມງເຂົາໃຫ້ປິດຕະຫຼາດແມ່ນບໍ່? ແຕ່ວ່າຮ້ານເອື້ອຍ ເພາະວ່າລູກຄ້າບໍ່ເຄີຍຢູ່ 7 ໂມງເຄິ່ງ 7 ໂມງເຄິ່ງເພິ່ນໃຫ້ອອກເບິດ. ຖ້າເກີດວ່າ 5 ໂມງເຄິ່ງເລີຍ ເພິ່ນຊິປິດ ໃຫ້ອອກທາງດຽວ ເຂົ້າທາງດຽວ ອອກທາງເບິ່ງ ມີກ້ອງວົງຈອນປິດຢູ່ທາງໃຫຍ່. ໂອ້ ເພາະວ່າເພິ່ນຮັກສາຄວາມປອດໄພຫັ້ນ. ໂດຍ ມີສິດເຂົ້າໄດ້ອອກໄດ້ ແຕ່ວ່າໃຫ້ອອກທາງດຽວ ເຂົ້າທາງດຽວ. ຄືປະຕູຫຼັງເພິ່ນກໍປິດ 5 ໂມງເຄິ່ງ. ໂອ້ ປະຕູຂ້າງກໍປິດ. ໂດຍ ເພິ່ນໃຫ້ອອກທາງໃຫຍ່ທາງດຽວ. ໂອ້ ທາງທີ່ມີ ລປພ ລປພ ເຂົ້າມາ 4 ໂມງເຄິ່ງ. ໂອ້ 5 ໂມງເຄິ່ງແລ້ວຄືແມ່ນປິດໃຫ້ອອກທາງດຽວ ເຂົ້າທາງດຽວຕະຫຼາດ. ເພິ່ນຮັກສາຄວາມປອດໄພໃຫ້ເຮົາເດ້ ກັບການເຄື່ອງຂອງ ອັນ ໝວດທີ່ເຂົາໄປຕະຫຼາດແລງ ເຂົາປິດໄວ້ ເຂົາໄປເນາະ. ຄົນໂລເລເຂົ້າມາກໍຢ້ານເຄື່ອງເສຍເດ້. ເຄີຍມີແບບປະໝາດຢູ່ບໍ່ເອື້ອຍ ຢູ່ໃນແບບເຄື່ອງຂອງເສຍນະ? ບໍ່ ມັນກໍບໍ່ປານໃດນະ ເພາະວ່າເຂົາຈ້າງ ລປພ ຢູ່ໃນຕະຫຼາດນີ້ເນາະ. ໂອ້ ສ່ວນໃນຕະຫຼາດນີ້ມີ ລປພ ເຝົ້າເຄື່ອງ ເຝົ້າຂອງ ເຝົ້າອີ່ຫຍັງຊີ້ ໃນຕະຫຼາດຊິໂນເນາະ. ຮອບຄອບທຸກຢ່າງຫຍັງຊີ້ ແຕ່ວ່າໂຊນໃນກໍໜ້າຈະມີກ້ອງເບິດເນາະ. ແມ່ນ ໃຄຢູ່ ມີບໍ່ມີກໍເຂົາຈ້າງຍາມໂດຍສະເພາະ. ກໍຊິມີຢູ່ ແຕ່ກໍເຮົາກໍບໍ່ຮູ້ເນາະ ແຕ່ວ່າກໍມີຫັ້ນແຫຼະ. ເລື່ອງນີ້ ແຕ່ວ່າເພິ່ນກໍຮັກສາຄວາມປອດໄພ ອັນ ເພິ່ນໃຫ້ອອກທາງດຽວ ເຂົ້າທາງດຽວ. ໃຫ້ກ້ອງ ໂອ້ ໃຫ້ເຂົ້າກ້ອງຊ່ວຍເອື້ອຍເຮົາ. ເອື້ອຍກໍຈັກແລ່ນຫົວຫຍຸ້ງຫົວຍອງ ແຕ່ເຊົ້າບໍ່ໄດ້ພັກເລີຍ ຈັກເຮັດຫຍັງເຮັດຫຍັງ. ຕື່ນເຊົ້າມາ 6 ໂມງເຊົ້າ 7 ໂມງເຊົ້າ ບໍ່ເຫັນເອື້ອຍດອກ ເຮົາມາຮັບຂອງຢູ່ໃນຕະຫຼາດ ເອື້ອຍທີ່ແນະນຳມາ ເຮົາກໍບໍ່ເຫັນເພິ່ນດອກ. 7 ໂມງຈະໄດ້ຮອດບ້ານ ຈະໄດ້ຮອດຮ້ານ ເພິ່ນຈະໄດ້ເປີດເອື້ອຍສັ້ນນະ. ເຮົາກໍມາຮັບຂອງແຕ່ຕີ 4 ເນາະ. ຕີ 4 ກໍບໍ່ເຫັນແຫຼະ ເຫັນແຕ່ຍາມ ລປພ ພໍ່ຜູ້ໜຶ່ງອະ ໃຫ້ເຝົ້າເຄື່ອງໃຫ້ເຮົາແດ່ ຍົກເທື່ອສອງເທື່ອຫຍັງຊີ້. ຍາມມື້ເຊົ້າເປີດຮ້ານຈັກໂມງເຊົ້າເອື້ອຍ? 6 ໂມງເຊົ້າ. ໂອ້ 6 ໂມງເຊົ້າ ແຕ່ເຊົ້ານີ້ເນາະ ເພາະເປັນຕະຫຼາດອັນສົດເນາະ. ຕາມບາງມື້ກໍ 7 ໂມງ ບາງມື້ ໂອ້ ທຳມະດາກໍ 6 ໂມງຫັ້ນແຫຼະ ເພື່ອ ໂດຍ ຕອນເຊົ້າແຂກຄົນເພິ່ນມາຊື້ເຄື່ອງຊື້ຂອງ ເພິ່ນມັກຊື້ເອັມຮ້ອຍຕອນເຊົ້າ. ໂອ້ ແມ່ນ ເອັມຮ້ອຍບໍ່ ມີຫຍັງບໍ່ ເບີດີ້ບໍ່ ກະປ໋ອງຫັ້ນນະ ກໍຄືລອບສວຍໆມາ ເຮົາກໍໄດ້ຂາຍນ້ຳແບບນີ້. ໂດຍ ລອບເຊົ້າເຮົາມາທີແລກ ເຮົາກໍບໍ່ໄດ້ຂາຍດອກ ກາຊອກກາເຟ ເພາະວ່າຄົນຍັງບໍ່ມາ ມີແຕ່ຄົນມາຊື້ເຄື່ອງຊື້ຫຍັງຕອນເຊົ້າ. ໄດ້ຂາຍເອັມຮ້ອຍ ເບີດີ້ ກະປ໋ອງ ມີໝົດກາເຟ. ແບບຊຸມຜູ້ຊາຍເນາະ ແບບໂຊເຟີລົດ ແມ່ນ ລູກຄ້າກໍຊິເຫຼືອລອບເຊົ້າ. ໂດຍ ຂໍຝາກ ເອື້ອຍມົດຂໍຝາກກັບເອື້ອຍສັ້ນຂອງເອື້ອຍເນາະ ຄົນທີ່ເຄີຍຮູ້ຈັກນຳຊິໂນ ເປັນແມ່ຜູ້ໜຶ່ງກໍແມ່ນ ເປັນເອື້ອຍຜູ້ໜຶ່ງກໍແມ່ນ ຂໍຝາກຫຼາຍໆຄົນໃຫ້ຕິດຕາມເພິ່ນແດ່ເດີ ແລ້ວກໍ ໂດຍ ຄົນທີ່ແບບວ່າໃຫ້ໂອກາດ ໃຫ້ຄວາມສຶກສາ ໃຫ້ຄວາມແບບວ່າການທຳມາຫາກິນ ເພິ່ນແນະນຳມາກໍຄືເອື້ອຍຜູ້ນີ້ເນາະ ເອື້ອຍສັ້ນຜູ້ນີ້ເນາະ ໃນຕະຫຼາດຊິໂນ ເນາະ. ໂດຍ ຂໍໃຫ້ເພິ່ນຮູ້ນຳ ແລ້ວກໍຄືວ່າເປັນແມ່ຜູ້ໜຶ່ງກໍຢູ່ນີ້ ເປັນເອື້ອຍຜູ້ໜຶ່ງກໍຢູ່ນີ້ນະ. ກໍຂໍຝາກນຳເນາະ ໃຫ້ຕິດຕາມເບິ່ງແດ່ເນາະ. ໂດຍ ສູ້ຕໍ່ໄປຫັ້ນແຫຼະເນາະເອື້ອຍເນາະ. ໂດຍ ເຮັດໄດ້ຊະ ຄ້າຂາຍນີ້ໃຈຕ້ອງໜັກແໜ້ນໄດ໋ ຄ້າຂາຍນີ້. ເພື່ອເຮົາຊິວ່າເຫັນກຳໄລໂລດໄດ໋ ເວົ້າເລື່ອງຄ້າຂາຍ. ແມ່ນ ເພື່ອເຮົາຊິເຫັນ ກໍເພື່ອຊິຢູ່ໂຕກັນ ທຸກສິ່ງທຸກຢ່າງການລົງທຶນນະ ຍ່ອມໃຊ້ເວລາເນາະ ນອກຈາກເຮົາເອົາເຫື່ອແຮງຈ້າງ. ຖ້າວ່າເຮົາເອົາເຫື່ອແຮງນີ້ ເຮົາແລກນີ້ ບໍ່ສ່ຽງເລື່ອງຫຍັງຫັ້ນນະ. ແຕ່ວ່າເລື່ອງຫຼຸບເງິນບໍ່ຫຼຸບເດັດຂາດ. ແມ່ນ ການຂາຍນີ້ມັນກໍສ່ຽງຫຼາຍທາງເນາະ. ບໍ່ແມ່ນວ່າເຮົາຫຼຸບທຶນມື້ນີ້ແຫຼະ ຊິບໍ່ມີຄວາມຫວັງ ບໍ່ແມ່ນ ມື້ນີ້ເຮົາເບິດ ມື້ນີ້ເຮົາຫຼຸບທຶນ. ແຕ່ ເວົ້າເລື່ອງເຮົາຊື້ເຄື່ອງ ເຄື່ອງເຮົາກໍຍັງເຫຼືອເດ້. ແຕ່ເຮົາຂາຍຄືກັນ ມັນກໍເປັນທຶນຂອງເຮົາອີກ ກໍໝູນໄປໝູນມາວ່າຊັ້ນຊະ. ໂດຍ ພໍໄດ້ແຕ່ໄດ້ກິນ ຊື້ແລກຊື້ງ່າຍ ເລື່ອງລູກໃຫຍ່ໆ ລະຢ່າ ມັນບໍ່ໄດ້ມີຄວາມຫວັງຫຍັງດອກ ບໍ່ໄດ້ຫວັງລ່ຳຫວັງລວຍດອກ ເຮົາຄ້າຂາຍແບບນີ້ຫັ້ນ ພໍແຕ່ໄດ້ກິນໄດ້ຈ່າຍ. ກໍຄືເອື້ອຍສັ້ນແນະນຳເອື້ອຍມາເນາະ ແນະນຳມາວ່າ ເຈົ້າມາເປັນລູກນ້ອງເຂົາ ຂາຍເສື້ອຜ້າມືສອງ ແມ່ນ ຕອນອາຫານກັນ ເອື້ອຍເຂົາກໍເບິ່ງເນາະ ເອື້ອຍສັ້ນ. ໃຫ້ຊ່ອຍບໍ່ລູກ? ຫຍັງ? ວ່າໃຫ້ຂາຍຊ່ອຍບໍ່? ໄປຂາຍຊ່ອຍລູກ. ແບບວ່າເອື້ອຍສັ້ນລາວກໍນັ່ງຂາຍ ຂາຍນ້ຳ ຂາຍອັນນີ້ ເຄື່ອງດື່ມອີ່ຫຍັງ ກໍເຫັນເອື້ອຍມົດນະຂາຍເສື້ອຂອກເສື້ອຜ້າ ງານໜັກງານເບົາອີ່ຫຍັງຊີ້ ລາວກໍ ຕິດຕໍ່ເຂົ້າມາແບບວ່າທັກທາຍຫຍັງຊີ້ເນາະ. ສຳລັບເອື້ອຍສັ້ນເນາະ ຄັ້ງແລກທີ່ມາເຈີກັນ ລາວກໍມີຫົວຄິດວ່າ ໃຫ້ມຶງມີຫົວຄິດເດີມົດເອີຍ ແລ້ວກໍຄ້າຂາຍເປັນອາຊີບຂອງຕົວເອງຊະ ຕັ້ງໃຈຊະລູກເອີຍ ຫຼ້າເອີຍ ນ້ອງເອີຍ ອີ່ຫຍັງຊີ້ ລາວກໍແນະນຳມາເບິດທຸກສິ່ງທຸກຢ່າງ ກ່ອນທີ່ວ່າເອື້ອຍມົດຊິມາແບບວ່າຕັ້ງອາຊີບຢ່າງນັ້ນຢ່າງນີ້ເນາະ. ກໍມີເອື້ອຍຜູ້ແນະນຳເນາະ ມີຄົນຮູ້ຈັກກໍຄືໂອເຄ. ແມ່ນໆໆ ເຫັນ ເປັນລູກນ້ອງເຂົາອີ່ຫຍັງຈັ່ງຊີ້ ກໍຄືວ່າເຮົາມັນຊິເມື່ອຍຕອນຕໍ່ໄປ ຄັນເຮົາມີອາຊີບຂອງຕົວເອງກໍລ້ຽງເຮົາຕົວເອງໄປໄດ້ ກໍເອື້ອຍບອກມາແນວນີ້ເນາະ. ແມ່ນໆ ກໍຄື ຜູ້ນີ້ເປັນແມ່ຜູ້ໜຶ່ງ ເປັນເອື້ອຍຜູ້ໜຶ່ງ. ໂດຍ ດີແລ້ວເນາະ ເຮົາຫ່າງພໍ່ແລະແມ່ມາກໍຄື ພໍ່ແມ່ເຮົາກໍ ເປັນຫຼັກເປັນແຫຼ່ງໃຫ້ຕົວເອງ. ໂດຍ ເພິ່ນສອນດີທຸກຢ່າງ ເອື້ອຍສັ້ນ ກໍບອກໄດ້ຊື່ໆຫັ້ນແຫຼະ ຄັນໃຈໂຕບໍ່ສູ້ເນາະ. ແມ່ນ ໃຈໂຕເອງ ເອື້ອຍບອກມາດີ. ກໍສຳລັບຖ້າຄວາມຄິດເຮົາກໍຍັງວ່າ ໃນຄວາມວ່າໂຊກດີເດ້ ແບບວ່າ ໂດຍ ຢ່າງໜ້ອຍກໍໄຄກວ່າແບບ ເຮົາບໍ່ມີແບບຜູ້ບອກຜູ້ສອນເນາະ ແບບໄປງົມງາຍຜູ້ດຽວ ພັດຄືວ່າຜິດໆຖືກໆ. ແມ່ນ ອັນນີ້ຢ່າງໜ້ອຍກໍພໍໄດ້ວ່າ ຄັນມີຂັນດອກໄມ້ຊິມາກາບກິນ. ໂດຍ ກໍໄດ້ສູ້ສ່ຳມາສ່ຳນີ້ ແລ້ວກໍຄື ໂດຍ ເອື້ອຍຜູ້ນີ້ ແມ່ຜູ້ນີ້ກັບເອື້ອຍຜູ້ນີ້ ແບບສອນທີ່ຄວາມຮ້າຍຄວາມດ່າເຮົາ ແບບເຮົາເຄີຍເຮັດຊົ່ວມາເນາະ ອັນນັ້ນອັນນີ້ ເອື້ອຍມາສັ່ງສອນ ເອື້ອຍບອກໄດ້ ເຮົາກໍມີສະຕິເນາະ. ກໍຜູ້ ໂດຍ ເພິ່ນນະເປັນແມ່ຜູ້ໜຶ່ງ ໂດຍ ເປັນເອື້ອຍຜູ້ໜຶ່ງ ເປັນຄົນຮູ້ຈັກແບບວ່າ ນອກຈາກພໍ່ຈາກແມ່ມາ ກໍມີເພິ່ນຜູ້ໜຶ່ງອະ ເປັນຜູ້ໃຫຍ່ໃນຂອງເອື້ອຍມົດເນາະ. ເອື້ອຍກໍໄດ້ ແບບຜູ້ທີ່ເຮົານັບຖືເນາະ. ແມ່ນ ໂດຍ ໂດຍ ແພງຫຼາຍກໍຕີຫຼາຍ ເສື້ອກໍຂາດແລ້ວເບິ່ງດູ. ໂດຍ ໄຜເດ້ ສົງໄສເຮົາເຮັດ ສາມີແຕ່ວ່າຮັກແພງໝັ້ນແກ່ນກັນເນາະ ເບິ່ງແຍງກັນ ກໍຝາກທາງເອື້ອຍມົດນຳແດ່ເດີ ເດີເນາະ. ໂດຍ ວ່າສາມີແຕ່ວ່າທາງເຮົາກໍຊິໄດ້ກັບບ້ານເດີ ບັດນີ້ເດີ ກໍຢ່າວ່າເພິ່ນກໍເຮັດວຽກເຮັດງານໄປພີ່ນ້ອງເອີຍ. ໂດຍ ໂດຍ ສະບາຍດີເດີ ສະບາຍດີ ໂດຍ. ສາພີ່ນ້ອງເອີຍເນາະ ໃຜກາຍມາກໍມາແວະແດ່ເດີ ຮ້ານນ້ອງສາວຄົນງາມເຮົາພີ່ນ້ອງເອີຍ ຢູ່ທີ່ຕະຫຼາດເຊໂນພີ່ນ້ອງເນາະ ຢູ່ໃກ້ຄິວລົດ. ມີແຕ່ວ່າສຳລັບຄລິບນີ້ກໍຊິປະມານນີ້ເດີພີ່ນ້ອງເດີເນາະ ກໍຄືວ່າລະ ຄົນຮັກຄົນແພງ ນັບຖືແບບຜູ້ມີພະຄຸນຜູ້ໜຶ່ງຫັ້ນແຫຼະເນາະ ທາງເອື້ອຍລາວກໍໄດ້ພີ່ນ້ອງເອີຍ ມາອາໄສບ້ານອື່ນເມືອງເພິ່ນ ມີຜູ້ເປັນຫຼັກເປັນແຫຼ່ງໃຫ້ຄຳປຶກສາໃຫ້ ກໍຖືວ່າ ໂອ້ ດີໃຈນຳເນາະພີ່ນ້ອງເນາະ. ມີແຕ່ວ່າສຳລັບຄລິບນີ້ທາງເຮົາກໍຊິໄດ້ເດີນທາງກັບປ່າເດີພີ່ນ້ອງເດີ. ຂໍຂອບຄຸນຂອບໃຈ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມຮັບຟັງ. ສຳລັບຄລິບນີ້ລາໄປກ່ອນເດີພີ່ນ້ອງເດີ ສະບາຍດີ.